ສະວິບສະແວັບ ຕໍ່ຈາກຄລິບທີ່ຂ້ອຍກັບນ້ອງ ແລ້ວກະນ້າສາວເນາະ ທີ່ວ່າກັບໄຊຍະບູລີ. ຕອນນີ້ແມ່ນເຮົາຢູ່ເມືອງພຽງ ແຂວງໄຊຍະບູລີນັ້ນເອງ. ຕອນນີ້ແມ່ນເຮົາຂີ່ລົດມາຮອດບ້ານແລ້ວ ຈະໃຫ້ເບິ່ງບັນຍາກາດຢູ່ບ້ານເນາະ. ທີ່ເຫັນຢູ່ນັ້ນແມ່ນພໍ່ຂອງເຮົາເອງເນາະ ເຖົ້າແຮງແລ້ວທຸກຄົນ 70 ປາຍປີແລ້ວ. ກັບບ້ານເທື່ອໃດແມ່ນຮູ້ສຶກມີຄວາມສຸກ ແລ້ວກະອົບອຸ່ນທຸກຄັ້ງເນາະ ເພາະເປັນທີ່ທີ່ເຮົາເກີດ ແລ້ວກະອາໄສຢູ່ນີ້ຕັ້ງແຕ່ນ້ອຍຈົນໃຫຍ່ເນາະ. ບໍ່ວ່າຊິກັບໄປໃສຫັ້ນນະ ກະກັບມາຢູ່ບ້ານຢູ່ເມືອງ ບ່ອນທີ່ໂຕເອງຝັງສາຍແຮ່ຫັ້ນນະຄືເກົ່າ. ຝັງສາຍແຮ່ແລສາຍບື ກັບມາບ້ານກະຄືເບິ່ງບໍ່ອອກວ່າທາງໃດເປັນທາງໜ້າບ້ານ ຫຼັງບ້ານ ພໍ່ແມ່ຂ້ອຍປູກຜັກໃສ່ເບິດ. ຈະພາທຸກຄົນມາເບິ່ງຮູບເກົ່າໆເນາະ. ອັນນີ້ຈະເປັນຮູບນ້ອງຊາຍຫຼ້າທີ່ຕອນເພິ່ນເຂົ້າທະຫານອາກາດເນາະ ຕອນເພິ່ນຝຶກອົບຮົມ. ແລ້ວນີ້ຈະເປັນຮູບຍິງແມ່ຕອນໄປປາກເຊ. ອັນນີ້ຈະເປັນຮູບເອື້ອຍກົກເນາະ ຕອນເພິ່ນແຕ່ງງານໃໝ່ໆ ຮູບອ້າຍເນາະ ເປັນຕຳຫຼວດ. ອັນນີ້ກະຮູບພໍ່ແມ່ຕອນເພິ່ນໄປຫຼິ້ນເຂົາຄໍ້ເພັດຊະບູນເນາະ. ກະຄິດຮອດເນາະທຸກຄົນ ເວລາເຮົາກັບບ້ານ ເດັກນ້ອຍຕ່າງແຂວງທີ່ມາຢູ່ວຽງເນາະ ມາຮຽນ ຫຼື ມາເຮັດວຽກຫັ້ນນະ ຈະເຂົ້າໃຈດີວ່າ ການກັບບ້ານກະຄືການກັບໄປເຕີມພະລັງ. ຮູບເມື່ອກີ້ຈະເປັນຮູບຕອນປະກວດນາງສາວທິດາກອງເຂົ້າໃຫຍ່ເນາະ. ອັນນີ້ນ້ອງຊາຍຫຼ້າຕອນເປັນເດັກນ້ອຍເນາະ ຕອນເກີດໃໝ່. ອັນນີ້ແມ່ນຮູບຕອນເຮົາຮັບມົງກຸດ ແລ້ວກະສາຍສະພາຍປະຈຳເມືອງພຽງຂອງເຮົານັ້ນເອງ ຕອນອາຍຸ 15 ປີ. ໝູ່ມອບໃຫ້ໝູ່ເນາະ ສ່ຽວມອບໃຫ້ສ່ຽວ. ແລະນີ້ກະແມ່ນເອື້ອຍຈົບປະລິນຍາຕີຢູ່ ມຊ ເນາະ. ອັນນີ້ກະແມ່ນອ້າຍຈົບປະລິນຍາຕີຢູ່ສຸພານຸວົງ ເອື້ອຍກະຈົບປະລິນຍາຕີຢູ່ສຸພານຸວົງຄືກັນ. ແລ້ວວັບພາບມາຕອນແລງ ເຮົາມາຊ່ອຍພີ່ນ້ອງເນາະ ເບິ່ງງານດອງຢູ່ໃນເມືອງແລ້ວທຸກຄົນ. ບັດນີ້ມາເບິ່ງດອງຢູ່ບ້ານນອກເດີ. ດອງຢູ່ບ້ານນອກຈະເປັນແບບນີ້ເດີທຸກຄົນ. ເຂົາເຈົ້າຈະ ໄທບ້ານໄທເມືອງນະ ຈະມາຊ່ວຍກັນເນາະ ຈະບໍ່ໄດ້ເອົາແບບເປັນບຸບເຟ ຈະບໍ່ໄດ້ເອົາເປັນແບບໂຕະຕັ່ງອີ່ຫຍັງຫັ້ນນະ. ອັນນີ້ແມ່ນນ້ອງຊາຍຂ້ອຍເນາະ ເພິ່ນກໍມາຟັກຊີ້ນຊ່ອຍເຂົາເຈົ້າຫັ້ນແຫຼະ. ເຫັນບໍ່ ຂາງົວຫວາ ຫຼືວ່າຄວາຍນີ້ແຫຼະ ສອງໂຕເນາະ ກໍເປັນດອງພີ່ນ້ອງ ລູກຫຼານຕະກູນດຽວກັນນີ້ແຫຼະ. ເບິ່ງແມ້ພວກເຈົ້າ ຄວາມອົບອຸ່ນເນາະ ເຂດນອກຫັ້ນນະ ເຂົາເຈົ້າມາຊ່ອຍວຽກກັນຈັ່ງຊີ້ໃດ໋. ແບບບັນຍາກາດແບບນີ້ຫັ້ນນະ ຂ້ອຍນະບໍ່ໄດ້ເຫັນແບບນີ້ມາດົນແລ້ວ ຖືວ່າເກືອບ 8-9 ປີໄດ໋ພວກເຈົ້າ ບໍ່ໄດ້ເຫັນບັນຍາກາດແບບນີ້. ເອົາ ວັບພາບມາຕອນເຊົ້າເນາະ ມາກິນເຂົ້າຢູ່ບ້ານຂອງອັນທ່ານໝໍທີ່ວ່າຊ່ວຍເກີດຂ້ອຍ ຕອນຂ້ອຍເກີດໃໝ່ໆເນາະ. ກິນເຂົ້າແລ້ວກໍພາກັບ ເພາະວ່າມື້ກີ້ເຮົາພານ້າເຮົາໄປກິນເຂົ້າໄປຢາມເພິ່ນເນາະ ເຂົາເຈົ້າເປັນໝູ່ກັນ. ແລ້ວໂທລະໂຄ່ງມື້ກີ້ກໍຄືໂທລະໂຄ່ງທີ່ນາຍບ້ານໃສ່ໄວ້ປະກາດເນາະ ເວລາທີ່ແບບມີປະຊຸມບໍ ມີເຫດບ້ານການເມືອງເນາະ. ໂຮງໝໍອີ່ຫຍັງກໍຍັງຄືເກົ່າ. ຖ້າຕິດຕາມຄລິບຕໍ່ໄປເດີ. ບາຍບາຍ.